ສະບາຍດີເນາະ, ສຳລັບມື້ນີ້ອາກາດດີຫຼາຍເນາະ. ມື້ນີ້ກໍຊິພາທຸກຄົນມາດຳນາເນາະ. ວິຖີຊີວິດຊາວນາກໍຄືແບບຊ່ວຍກັນດຳນາ, ຊ່ວຍແບບພີ່ນ້ອງກໍຊ່ວຍກັນດຳເນາະ, ເອົາແຮງ ເຮົາໄປເອົາແຮງກັບເຂົາ ກໍຈະມາຕອບແຮງກັບເຮົາເນາະ, ກໍຊ່ວຍກັນໄປເນາະ. ມື້ນີ້ກໍຊິຖ່າຍວິດີໂອກ່ຽວກັບຄລິບທຳມະຊາດເນາະ, ມາດຳນາ ແລ້ວກໍຝົນຕົກເນາະ, ຫາກະຢຸດເນາະ ເພາະວ່າບັນຍາກາດມັນກໍຊິເຢັນແບບນີ້ເນາະ, ອາກາດບໍ່ຮ້ອນເນາະ. ຊ່ວງທຳນາດຳນານີ້ມັນຊິແບບບໍ່ຄ່ອຍແດດເນາະ, ມັນກໍຊິແບບທ້ອງຟ້ານີ້ຄຶ້ມໆເນາະ, ມີເມກເນາະ ແລ້ວກໍອາກາດເຢັນ, ເວລາເຮົາດຳນາມັນກໍຊິເຢັນເນາະ. ອັນນີ້ກໍຊິເປັນນາເຂົາເຈົ້າເນາະ, ເພາະວ່າເຂົາເຈົ້າດຳແລ້ວ ກໍເຂົ້າກໍລົງນາຮຽບຮ້ອຍແລ້ວເນາະ, ເພາະວ່າເບິ່ງນີ້ມັນກໍເລີ່ມງາມຂຶ້ນເນາະ. ເຂົາເຈົ້າຫາກັນແລ້ວສາມສີ່ມື້ເນາະ, ອັນນີ້ນາທີ່ເຂົາເຈົ້າປູກຫາກັນແລ້ວ. ສ່ວນມື້ນີ້ເຮົາກໍຊິລົງໄປດຳນາຢູ່ພຸ້ນເນາະ, ນາເຂົາເຈົ້າມັນຢູ່ຕາພຸ້ນ ເຮືອນຕູບຫຼັງນັ້ນເນາະ. ແນ່ ຢູ່ໃຕ້ທີ່ມີຄົນຢືນຢູ່ພຸ້ນເນາະ, ອັນນັ້ນກໍຊິເປັນນາທີ່ເຮົາຈະລົງມືດຳມື້ນີ້ເນາະ. ກໍຢາກໃຫ້ທຸກຄົນເບິ່ງວ່າ ຊ່ວງນີ້ແບບມັນບໍ່ຄ່ອຍມີນ້ຳຫຼາຍເນາະ, ຝົນຕົກນ້ອຍໆນີ້ ປອຍໆນີ້ ບໍ່ຄ່ອຍມີນ້ຳເຂົ້ານາເນາະ. ເຂົາເຈົ້າໄດ້ສູບນ້ຳຈາກນ້ຳຫ້ວຍຂຶ້ນມາ ເພື່ອວ່າຈະໄດ້ຄວນ ຈະໄດ້ແບບໄຖໃຫ້ມັນໄດ້ດຳນາມື້ນີ້ຫັ້ນເນາະ. ສ່ວນມື້ນີ້ເຮົາກໍເປົ້າໝາຍຫຼັກກໍຄືແບບຊິໄປລົກກ້າຫັ້ນແຫຼະເນາະ, ແບບໄປລົກກ້າດຳນາ ແລ້ວກໍອາກາດດີຫຼາຍເນາະ. ເຮົາຊິມາລົກກ້າເນາະ, ມື້ນີ້ກໍໃຫ້ທຸກຄົນເບິ່ງວ່າທຳມະຊາດ ແລ້ວກໍຢູ່ໃນບ້ານໂຄກຫຼວງມັນຝົນຕົກຄ່ອຍໆເນາະ, ບໍ່ແຮງຄືຢູ່ບ້ານຫ້ວຍທອງເຮົາເນາະ. ເຮົາກໍຊິໄດ້ໄປພັກຜ່ອນກ່ອນນະ. ນີ້ເຮົາມາຕອນເຊົ້າເນາະ, ຫາກໍຮອດບ້ານນານີ້ປະມານ 8 ໂມງເນາະ, ມາຮອດນານີ້. ແຕ່ວ່າເຮົາກໍຊິໄດ້ພັກຜ່ອນກ່ອນເນາະ ປະມານ 10 ນາທີເນາະ, ໃສ່ເສື້ອແຂນຍາວ ຊຸດແຂນຍາວເນາະ, ແລ້ວກໍຊິລົງມືດຳເນາະ, ໄປລົກກ້າ ແລ້ວກໍລົງມືດຳເນາະ. ເຮົາກໍຍ່າງຍັງບໍ່ຮອດເທື່ອເນາະ, ນີ້ກໍຖ່າຍໃຫ້ທຸກຄົນເບິ່ງວ່າ ທົ່ງນາມັນແຫ້ງອີ່ຫຼີເນາະ, ບໍ່ໄດ້ມີນ້ຳເນາະ. ເຮົາຕ້ອງໄດ້ປ້ຳນ້ຳຈາກນ້ຳຫ້ວຍ ເພາະວ່າຊ່ວງນີ້ຝົນມັນຕົກໜ້ອຍ ບໍ່ຄ່ອຍມີນ້ຳຢູ່ຕາມທົ່ງນາເນາະ. ອີກຢ່າງດິນເນີ້ຍ ມັນກໍຊິເປັນດິນຂີ້ຊາຍອີກເນາະ, ມັນບໍ່ຄ່ອຍເກັບນ້ຳຢູ່ຫັ້ນນະ. ເຮົາປ້ຳນ້ຳໃສ່ ເຮົາມາກວນດິນ ແລ້ວກໍຮຸ ແລ້ວມັນກໍຈະໄດ້ນ້ຳ ໄດ້ດິນອ່ອນ ເຮົາກໍຊິປູກໄດ້ດີເນາະ. ອັນນີ້ຄືກ້າທີ່ເຮົາກຳລັງຊິມາລົກມື້ນີ້ເນາະ, ລົກມື້ນີ້ເນາະ. ໂອ້ ໃຫຍ່ຂະໜາດເນາະ. ເຮົາກໍຊິໄປພັກຜ່ອນທີ່ເຮືອນຕູບກ່ອນເນາະ. ມື້ນີ້ກໍມາກັນຫຼາຍຄົນເນາະ, 10 ກວ່າຄົນເນາະ. ນີ້ມີທັງຜູ້ສາວເນາະ, ມີທັງຄົນທີ່ມີຜົວມີເມຍເນາະ, ກໍມາພັກຜ່ອນເນາະ, ເພື່ອແບບໃສ່ຊຸດໃສ່ເສື້ອແຂນຍາວເນາະ, ໃສ່ຊຸດເສື້ອແຂນຍາວແລ້ວເນາະ, ເຮົາກໍມາລົກກ້າເນາະ. ຄົນດຳກໍດຳນາໄປ ປູກເຂົ້າໄປ, ສ່ວນເຮົາກໍຊິມາລົກກ້າ. ຝົນກໍຕົກແດ່ເນາະ, ມັນກໍຊິເຢັນປອຍໆເນາະ, ຊຶມໃສ່ເສື້ອຜ້າກໍຊິປຽກໜ້ອຍ, ປຽກແບບເຢັນສະບາຍເນາະ, ບໍ່ຮ້ອນ. ມື້ນີ້ກໍຄືວ່າອາກາດດີຫຼາຍເນາະ, ບໍ່ຮ້ອນ. ກໍລົກໄປເນາະ, ຜູ້ຊາຍກໍຊິລົກກ້າ ແລ້ວຜູ້ຍິງກໍຊິມັດເນາະ, ມັດຕາມຫຼັງໄປເນາະ. ມັນກໍບໍ່ເມື່ອຍເນາະ, ລົກກ້າໃນພາແບບເຕາະຂີ້ດິນອອກຈາກເຂົ້າເນາະ, ຈາກຕົ້ນກ້າ, ແລ້ວກໍເວລາເຮົາແບກໄປມັນຈຶ່ງບໍ່ໜັກຫັ້ນນະ. ເຂົາເຈົ້າກໍຈະກວນເນາະ, ມື້ນີ້ກໍຊິປະມານສອງຄັນລົດເນາະ, ເຂົາເຈົ້າໄຖລອບສອງ ແລ້ວກໍກວນແບບໃຫ້ດິນ ປັບດິນໃຫ້ມັນອ່ອນເນາະ, ໃຫ້ນ້ຳມັນຊຶມເຂົ້າໄປ, ເວລາເຮົາປູກເຂົ້າມັນຈຶ່ງງາມເນາະ. ມື້ນີ້ກໍລົກກ້າສີ່ຄົນເນາະ, ແລ້ວກໍປູກປະມານສີ່ຫ້າຄົນເນາະ, ປູກ ແລ້ວກໍໄຖນາກໍ ກວນນາກໍປະມານສອງຄົນເນາະ. ເບິ່ງບັນຍາກາດເນາະ, ໂອ້ ຕາສະອອນເນາະ, ເວລາເຮົາລົກກ້າ ເຮົາເກັບບັນຍາກາດເບິ່ງເນາະວ່າ ຊ່ວງທຳນາທຳໄຮ່ເນາະ ມັນເປັນແນວໃດ, ມີຄວາມສຸກເນາະ, ມີຄົນຫຼາຍ ແລ້ວກໍລົມກັນໄປເນາະ, ມັດກ້າໄປເນາະ, ມັນຈຶ່ງແບບຜ່ອນຄາຍເນາະ, ບໍ່ຕ້ອງເມື່ອຍຫຼາຍເນາະ. ລົມໄປ ຖ່າຍໄປ ເຮັດວຽກໄປເນາະ, ຄວາມສຸກ ເຮັດນາໄປນຳເນາະ. ໂອ້ ເດັກໄວລຸ້ນເນາະ, ດຽວນີ້ເກັ່ງຫຼາຍເນາະ, ບ່າວຫ້ວຍທອງເຮົາ. ນ້ອຍໆກໍຊ່ວຍພໍ່ເຮັດນາ ແລະ ດຳນາເນາະ ຊ່ວຍພໍ່ຈັບລົດຈັບຫຍັງເນາະ. ເຂົ້າການີ້ກໍງາມໆເນາະ ເປັນຕາສະອອນເນາະ ຂຽວອ່ອນຊ້ອນນີ້ເນາະ. ກັບມາຕອນສວຍແລ້ວກໍມາກິນເຂົ້າກັນເດີພີ່ນ້ອງ. ມັນກໍຊິມີແກງຜັກກາດ ແລ້ວກໍແຈ່ວເນາະ ເປັນອາຫານແບບຂາດບໍ່ໄດ້ເນາະ. ແຈ່ວນີ້ໄປເຮັດວຽກນີ້ ຈ້ຳແຈ່ວມີແຮງເຜັດເນາະ ແກງກັບຜັກກາດຮ້ອນໆ ສົດໃສ່ຊີ້ນໄກ່ເນາະ. ອັນນີ້ກໍຊິໄດ້ກັບເນາະ ກັບມາຮອດທາງໃຫຍ່ແລ້ວເນາະ. ເບິ່ງທາງເຂົາເຈົ້ານີ້ ໂອ້ ປູຢາງມາຕອຍເນາະ ງາມຂະໜາດ ໄປລົດກໍຊິບໍ່ຕິດແລ້ວເນາະ. ໄປກໍມີຄວາມສຸກຫຼາຍ ຫາກັບມາເນາະ ລົດເຮົານີ້ຫາຊິກັບບ້ານຫ້ວຍທອງ ຍິ້ມແຍ້ມເນາະ ໂອ້ ເຢັນສະບາຍເນາະ. ໂຊເຟີລົດກໍບໍ່ໃສ່ເສື້ອອີກເນາະ ໂອ້ໂຫ. ທຸກຄົນວ່າມັນໆໆ ມາ ຂຶ້ນມາ ຂຶ້ນມາເນາະ. ຍ່າງໄປຫາລົດແລ້ວເນາະ ຊິກັບບ້ານເຮົາມື້ນີ້ ຈະໄດ້ຕ້ອງຈັດເຕັມ. ໂອ້ໂຫ ມາຮອດບ້ານເຮົາ ທາງຮັບບໍ່ໄດ້ເລີຍເນາະ ຂີ້ຕົມເນາະ. ເອີຍ ດິນກໍມື່ນໆເນາະ ຂະໜາດລົດໃຫຍ່ເຂົາກໍເຈົ້າໄປບໍ່ໄດ້ເນາະ ແບບມັນມື່ນຫຼາຍອີ່ຫຼີເນາະ. ຂະໜາດລົດຈັກນີ້ກໍຍັງຄ່ອຍໆໄປເນາະ ບໍ່ຄ່ອຍໄປນີ້ລົ້ມອີ່ຫຼີເນາະ. ຂັບລົດກໍແບບ ຂັບລົດຈັກກໍແບບລື່ນນີ້ລົ້ມແບບ ໂຕນີ້ເຮົາໄປທັງໃສ່ຂີ້ດິນເປື້ອນໝົດເລີຍເນາະ. ແຕ່ເຮົາຄ່ອຍໄປມັນກໍດີເນາະ ແຕ່ເຮົາຂັບລົດໄຖໄປນີ້ມັນບໍ່ລົ້ມເນາະ ເພາະວ່າມັນມີແຂ້ວ ມີກົງ ມັນມີແຂ້ວລໍ້ຫຍັງ ມັນໄປສະບາຍ. ຂະໜາດລົດຈັກຍັງຄ່ອຍໆໄປເນາະ ໄປແຮງບໍ່ໄດ້ເນາະ ມັນລົ້ມແນ່ນອນເນາະ. ຮັບບໍ່ໄດ້ເລີຍເນາະ ທາງກັບບ້ານຕົວເອງນີ້ເຕັມແຕ່ຂີ້ດິນເນາະ ເຕັມແຕ່ໂຄນ ເຕັມແຕ່ແບບ ທາງມັນມື່ນແລ້ວເນາະ ແບບແປງທາງມາໃໝ່ນີ້. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບເນາະ ຢ່າລືມກົດໄລກົດແຊໃຫ້ ແລ້ວກໍກົດ Subscribe ເນາະ ກົດໄລເພື່ອເປັນກຳລັງໃຈໃຫ້ກັບການທຳຄລິບເນາະ. ຂອບໃຈເດີທີ່ເຂົ້າມາຮັບຊົມຈົນຈົບເນາະ. ເບິ່ງຄລິບນີ້ກໍຂໍເປັນກຳລັງໃຈໃຫ້ທຸກຄົນເນາະ ຂໍໃຫ້ລ່ຳລວຍ.